ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວ. ຕອນນີ້ກະຈະໄປຫາພໍ່ເຖົ້າຄູນຄືເກົ່າ ເບິ່ງຟ້າເບິ່ງຝົນ ຊວນພໍ່ເຖົ້າຄູນໄປໃສ່ໂຕ່ງຫາປາເນາະ. ໜ້ຽນກິນກໍແຊບເດ້ນີ້ ໜ້ຽນກິນກໍໄດ້ບໍ ຫຼືວ່າເຮົາຕົ້ມກິນໃນມັນເອື້ອຍພັນ? ຕົ້ມກິນໃນ. ວ່າຈະມາຂໍນຳເອື້ອຍເພິ່ນ ຖ້າແກ່ພຸ້ນແຫຼະ ຖ້າແກ່ແລ້ວຄ່ອຍເອົາໄປປູກ ມັນດຳກ່ອນ. ສະບາຍດີນ້ອງທົງ. ສະບາຍດີ. ຂວດຖ່ານຊ່ອຍພໍ່ເຖົ້າແລ້ວແລ້ວແມ່ນບໍ່? ແມ່ນ. ອໍ ເມືອບໍ່ບັດນີ້? ເພິ່ນຈະເມືອສວນຂີ້ເຫຍື້ອຢູ່ແຖວເຮືອນກ່ອນ ເພາະວ່າຂີ້ເຫຍື້ອມັນຫຼາຍ. ອໍ ມັນຈູດບໍ່ໄດ້ ຝົນຕົກມາແລ້ວມັນຈູດບໍ່ໄດ້. ອໍ ຄັນຝົນເຊົາຕົກມັນກໍຈູດບໍ່ໄດ້ຄືເກົ່າ ເພາະ ປົ່ນກົບນະກິນແລ້ວບໍ່? ກິນແລ້ວ ກິນແລ້ວ ມີແຕ່ຈົ່ງໄວ້ໃຫ້ ພໍ່ເຖົ້າ. ສະບາຍດີນ້ອງສາ ເພິ່ນມາຊ່ອຍພໍ່ເຖົ້າຄູນຂວດຖ່ານແລ້ວແລ້ວ ແລ້ວເຄິ່ງໜຶ່ງ ໂຕຍັງບໍ່ທັນໄໝ້ກະຊຸດໜ້າພຸ້ນລະ. ພໍ່ເຖົ້າ ເຮົາປະແມ່ນໃນຕຽງແລ້ວນີ້. ຊື້ກາເຟມາໃຫ້ພໍ່ເຖົ້າບໍ? ແມ່ນ ອັນນີ້ກໍເພິ່ງອັນໄປແກ່ຟືນໃຫ້ແມ່ ແຕ່ວ່າທາງນີ້ບໍ່ໄດ້ຖ່າຍຊ້ຳ ເພາະວ່າ ອໍ ບໍ່ມີເນັດ. ແມ່ນ ໄປແກ່ຟືນໃຫ້ແມ່ເຈົ້າຈັກລົດນ້ອງທົງ? ລົດດຽວ ລົດໜຶ່ງ. ຄ່ຳໆຊິອອກມາຫາພໍ່ເຖົ້າ. ອໍ ໄປສວນແປັບດຽວເນາະ ແລ້ວກໍອອກມາຫາພໍ່ເຖົ້າຄືເກົ່າໜ້ອຍພຸ້ນ. ອໍ ຊ່ວງນີ້ມາປະຈຳຢູ່ເຕົາຖ່ານພຸ້ນແຫຼະ. ຄັນເຮົາຕ້ອງຕຽມເຫຼົາໄມ້ ແລ້ວກໍໄປກາງ ຄັນເຂົາເບິດ ກາງຕຸ້ມ ເອົາມາໃຫ້ພໍ່ເຖົ້າໜ້ອຍ. ອໍ ມາຈອບເບິ່ງເຂົ້າພໍ່ເຖົ້າເລີຍແມ່ນບໍ່? ແມ່ນ ຢ້ານເພິ່ນບໍ່ມີເຂົ້າກິນ. ຫາກໍເອົາມາໃຫ້ເພິ່ນມື້ນັ້ນສອບໜຶ່ງ ສອບ ຕຸ້ມອັນນັ້ນນະ ໃສ່ອັນນັ້ນນະ ອ້າຍໝ່ຳ. ຕຸ້ມຫຍັງ? ຕຸ້ມອັນນັ້ນເຈົ້ານະ ໃສ່ເຊືອກໃຫຍ່ໆແດ່ຈັກໜ້ອຍ ມັນຈັ່ງແໜ້ນ. ນັ້ນແຫຼະ ຊິຫາເຊືອກ ແລ້ວກໍ ເຊືອກຊ່ຳແບບ ອ້າຍຊິເອົາຄ້ອນປອນ ແລ້ວກໍເຫຼົາໄມ້ຈົບເຈືອ ແລ້ວກໍເອົາໄປຕອກແໜ້ນໆເລີຍ. ນັ້ນແຫຼະ ຍັງວ່າຕອນແລງຈະອອກມາເດີ. ຊ່ຳເຊືອກຄວາຍນັ້ນໜ້າຈະໄດ້ ປະມານ ນ້ຳມັນແຮງ ນ້ຳແຮງຫຼາຍ ຄັນເຮົາໂຕ່ງ ໂອ້ ໄດ້ເຕັມເລີຍ ອອກບໍ່ໄດ້. ມື້ວານນີ້ຂະໜາດໄດ້ ເປັນງາເດ້ ແຄມທາງດຽວ. ເຮົາວ່າໄປແປງຕອນນີ້ຍັງອັນນັ້ນໄດ໋ ເພາະວ່າບັດມັນຝົນຕົກແຮງແລ້ວ ຢ້ານມັນແບບເອົາໃສ່ບໍ່ໄດ້ ມັນ ນັ້ນແຫຼະ ເຮົາກໍຕ້ອງເອົາຕອກໄມ້ ແລ້ວກໍຂັງໆເບິດ ໃຫ້ມັນໄປທາງດຽວນ້ຳນະ. ສະບາຍດີພໍ່ເຖົ້າ. ອໍ ນ້ອງທົງນ້ອງສາມາຊ່ອຍແລ້ວລະເມືອ ສວນຂີ້ເຫຍື້ອຢູ່ເຮືອນ. ເຂົາເມືອ ເຂົາມາອີກ. ອໍ ຈັກໜ້ອຍອອກມາກັນນະພໍ່ເຖົ້າ ວ່າຈະພາເຂົາເຮັດ ເຮົາຢ້ານຝົນຕົກມື້ແລງ. ເອີ ຍັງບໍ່ຕົກ ຍັງບໍ່ຕົກ. ເບິ່ງຄືຂີ້ເມກດຳເລີຍ. ພໍ່ເຖົ້າເພິ່ນກໍຟ້າວເກັບເສດຖ່ານນ້ອຍ. ເກົ່າວ່າ 3-4 ໂມງ. ໂດຍ ເຂັມຫຍິບເຈົ້າມີແລ້ວ? ມີ ເອົາພໍດີດັງ. ໂດຍ. ໃຜຢາກໄດ້ຖ່ານ ດຽວຈະຈ່າວໃຫ້ສອງສາມສອບ ພໍໄດ້ເງິນພໍ່ເຖົ້າ. ໃຫຍ່ກໍເອົາຢູ່ທັບໃສ່ເຕົາຢູ່. ໂດຍ ກິນປົ່ນກົບຫັ້ນແຫຼະແມ່ນບໍ່? ເອີ ປົ່ນກົບນັ້ນແຫຼະ. ໂອ້ ເຂົາກໍໄດ້ໂຕໃຫຍ່. ເຂົາ ເມື່ອຄືນນີ້ເຂົາໄດ້. ໂດຍ. ຢືມແຕ່ຄ່າລົດແລ້ວ. ໂດຍ. ນິດນີ້ແຫຼະ. ຂຶ້ນໄປເອົາເຂັມມາຫຍິບສອບຖ່ານ ຢູ່ກັບພໍ່ເຖົ້າຄູນມື້ນີ້. ຍົກໄປພຸ້ນບໍ່ພໍ່ເຖົ້າ? ເຈົ້າຊິຍົກໄປບ່ອນຮົ່ມໆບໍ່? ເຮົາຊິຍົກໃຫ້ ໄປຍົກໃສ່ບ່ອນຮົ່ມໆ ຈຶ່ງຫຍິບ. ຈີກເຄິ່ງເລີຍບໍ່ພໍ່ເຖົ້າ? ສາຍເຊືອກຟາງໂຕນີ້ໝັ້ນຢູ່ ແໜ້ນຢູ່. ໂດຍ. ເຈົ້າເອົາໄວ້ໃນໃສບາດນີ້? ຫຍິບແລ້ວ ປະໄວ້ໃນໃສ? ເອົາໄວ້ແຖວນີ້ ປົກເອົາ. ແນວຫຍິບນະ ແນວຫຍິບເຈົ້າເຮັດເອົາເອງ. ໂອ້ ເຫຼັກຫົກ ທຸບແປະໆ ແລ້ວເຈາະບໍ? ພໍ່ເຖົ້າເພິ່ນຫຍິບຖ່ານໄດ້ສອງສາມສອບ ໜ້າໂຕນີ້ບໍ່ໄດ້ ສອບໂຕນີ້ ສາມສອບ ບໍ່ໄດ້ໜ້າ ສອບນີ້ລະ ຫຍິບສອງສອບແລ້ວ ສອບທີສາມບໍ່ໄດ້ໜ້າ ສອບສາມນັ້ນບໍ່ໄດ້ຊ້ຳ. ເພິ່ນພຽນເຮັດ ພໍ່ເຖົ້າຄູນລະອຽດ. ປະມານອີກຈັກມື້ຈຶ່ງໄໝ້ໝົດ ພໍ່ເຖົ້າເຈົ້າວ່າ? ເຈັດມື້ພຸ້ນແຫຼະ. ຮະ? ໄອ້ໃຫຍ່ເຈັດມື້ພຸ້ນ. ເຈັດມື້? ຫ້າຫົກມື້ໄໝ້ໝົດ. ເຈັດມື້ພຸ້ນແຫຼະ ໄໝ້ໝົດ. ໂດຍ. ໄມ້ຫາດບັກໃຫຍ່. ໂອ້. ລຳຊ່ຳຄູ່ສີສັງສີນີ້. ໂອ້ ກະນັ້ນໄໝ້ລະ. ໂດຍ. ດຳຄຶ້ມມາອີກແລ້ວ. ຕົກແນ່ນອນເຮົາວ່າ. ດຳມາອີກລະ ຄຶ້ມມາອີກລະ. ວັນນີ້ຊ່ຳນີ້ມັນຕົກແລ້ວ ນ້ຳມັນຍັງຮອດເດືອນ 12 ແລ້ວ ມັນກະເຊົາແລ້ວ. ໂດຍ ເຊົາ. ວັນທາດວັນນີ້. ແມ່ນ. ຊ່ວງນີ້ບໍ່ເຫັນງົວແມ່ນບໍ່? ງົວມາຢູ່ບໍ່ພໍ່ເຖົ້າ? ບໍ່ເຫັນ ຈັກໄປທາງໃດ. ຍັງເຂົາເຈົ້າເຂົ້າໂຄ້ບໍ່? ເຈົ້າເຂົາກອງໄວ້ບໍ່ເຫັນ. ແທກສອງວາບໍ່ພໍດີ? ບໍ່ ວັດໜຶ່ງສອງວາ. ສອງວາພໍດີບໍ່? ສອງວາພໍດີ ຍັງເຫຼືອຢູ່ນີ້. ຍັງເຫຼືອ. ຕົວນີ້ມັນ ຕົ້ນມັນ. ໂດຍ. ນີ້ຕັດ. ພໍດີແຫຼະ ເພື່ອເຮົາຮັບລູກເຮົາມາ ເພື່ອນ້ອງທົງມາ. ພໍດີເຮົາໄປຕັດໄມ້ ເຮົາຊິເອົາຄ້ອນປອນເຮົາໄປນະ ເອົາໄປຕອກໃຫ້ມັນແໜ້ນໆເລີຍພໍ່ເຖົ້າ. ຄ້ອນຕອກ ຄ້ອນ. ຫຼືວ່າເຮົາຕັດໄມ້ໄຜ່ເອົາບໍ່ ຕອກຈຶ່ງແໜ້ນ ແຫຼມໆ ແຫຼມໄມ້ໄຜ່ເນາະ. ໝັ້ນດີ ແໜ້ນດີນະ ເວລາເຮົາຕອກລົງ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ພໍ່ເຖົ້າຄູນແດ່ເດີ. ມາຮອດນີ້ ບ່າວຈຳມ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພ. ຝາກຊ່ອງບ່າວຈຳມ່ຳແດ່ເດີ, ຝາກພໍ່ແມ່ພີ່ນ້ອງ FC ໝົດທຸກທ່ານ ກົດຕິດຕາມບ່າວຈຳມ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ບ່າວຈຳມ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ເຈີກັນຄລິບໜ້າ ພ້ອມພໍ່ເຖົ້າຄູນ. ສະບາຍດີພໍ່ເຖົ້າ. ເພິ່ນຫຍິບຖ່ານແລ້ວ ເພິ່ນກໍເອົາໄປເກັບໄວ້ຢູ່ໃນຕູ້ພັກຜ່ອນ. ເພິ່ນຢູ່ດີມີແຮງ ບ້ານໃກ້ເຮືອນຄຽງ ມີຫຍັງຊ່ອຍເຫຼືອກັນ.